ຜູ້ຊົມ, ພວກເຮົາຍັງມີກ່ຽວກັບການກະກຽມເປີດຂົວມິດຕະພາບລາວໄທແຫ່ງທີ 5 ຢ່າງເປັນທາງການໃນມື້ນີ້ມານຳສະເໜີ, ເຊິ່ງໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງບໍລິຄຳໄຊ ບຶງການ. ທີມຂ່າວພວກເຮົາກໍໄດ້ໄປປະຈຳຢູ່ພຸ້ນເນາະ ເພື່ອລາຍງານໃຫ້ບັນດາທ່ານໄດ້ຮັບຮູ້ເຖິງບັນຍາກາດການເປີດຂົວຢ່າງເປັນທາງການ. ເຊິ່ງຂົວນີ້ກໍຈະສ້າງຜົນປະໂຫຍດຫຼາຍຢ່າງຕໍ່ກັບສອງປະເທດລາວ ແລະ ໄທ. ຕິດຕາມໄດ້ຈາກ ຈັນສະໝອນ ວົງສົດ ທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຂວງບຶງການ ລາຊະອານາຈັກໄທ ຈະມີພິທີເປີດນຳໃຊ້ໃນວັນທີ 25 ທັນວາ 2025. ປັດຈຸບັນການກຽມຄວາມພ້ອມດ້ານພິທີການແມ່ນ 100 ສ່ວນ 100. ທ່ານ ໄລທອງ ພົມມະວົງ ຫົວໜ້າໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ມາຮອດປັດຈຸບັນຄວາມພ້ອມ 100 ສ່ວນ 100 ໂດຍໄດ້ມີການທົດລອງລະບົບການບໍລິການຕ່າງໆ ເປັນຕົ້ນແມ່ນເຄື່ອງສະແກນ, ລະບົບລົງທະບຽນ, ຍື່ນເອກະສານ ແລະ ອື່ນໆ. ແລະ ມາຮອດປັດຈຸບັນນີ້ກໍຖືວ່າເລື່ອງໂຄງສ້າງຕ່າງໆ ຖືວ່າແລ້ວສຳເລັດ 100 ເປີເຊັນ ແລະ ກຽມພ້ອມທີ່ຈະເປີດຮັບໃຊ້ເນາະ ແລະ ຄວາມພ້ອມຂອງເຮົາຖືວ່າມາຮອດປັດຈຸບັນນີ້ທັງສອງຝ່າຍ ລາວໄທໄດ້ຮ່ວມກັນເລື່ອງການປະດັບປະດາ ເລື່ອງການກຽມຄວາມພ້ອມຕ່າງໆ ຖືວ່າເກືອບ 100 ເປີເຊັນແລ້ວເນາະ. ເພາະວ່າມື້ນີ້ກໍໄດ້ທົດສອບການ ເອີ້ນວ່າການກະກຽມພິທີເຮົາຊິຈັດຢູ່ເທິງຂົວຫັ້ນເນາະ ວ່າມື້ອື່ນມີເວລາປະມານ 17 ໂມງເນາະ ຊິເລີ່ມຕົ້ນການ ເອີ້ນວ່າເປີດພິທີຢ່າງເປັນທາງການຫັ້ນ. ການກໍ່ສ້າງຂົວຢູ່ຟາກເບື້ອງລາວ ເສັ້ນທາງເຂົ້າມີຄວາມຍາວ 2.86 ກິໂລແມັດ, ເຊື່ອມຕໍ່ໂດຍກົງກັບເສັ້ນທາງແຫ່ງຊາດເລກທີ 13 ແລະ ຕໍ່ໄປຍັງເສັ້ນທາງແຫ່ງຊາດເລກທີ 8 ນຳໄປສູ່ທ່າເຮືອນ້ຳເລິກຂອງຫວຽດນາມທີ່ຫວຸງອາງ ແລະ ດານັງ. ການເຊື່ອມຕໍ່ຍຸດທະສາດນີ້ຈະເຮັດໃຫ້ເສັ້ນທາງການຂົນສົ່ງສັ້ນລົງ ແລະ ເສີມຂະຫຍາຍການຂົນສົ່ງໃນທົ່ວແລວເສດຖະກິດຕາເວັນອອກຕາເວັນຕົກ. ເນາະ ສະເພາະວ່າເລື່ອງການທ່ອງທ່ຽວນະ ນັກທ່ອງທ່ຽວສາມາດມື້ໜຶ່ງໄປໄດ້ສາມປະເທດເລີຍເນາະ ອາດຈະກິນ ຄັນວ່າມາແຕ່ເບື້ອງຕາເວັນອອກເນາະ ກິນເຂົ້າເຊົ້າຢູ່ຫວຽດນາມ ມາກິນເຂົ້າສວຍຢູ່ເມືອງລາວ ຢູ່ແຂວງບໍລິຄຳໄຊນະ ແລ້ວໄປກິນເຂົ້າແລງຢູ່ເມືອງໄທໄດ້ສະບາຍເນາະ ຮອດກຸງເທບພຸ້ນເລີຍເນາະ ແຕ່ວ່າໃນໄລຍະເຂົາເອີ້ນວ່າບໍ່ເຖິງ 1000 ກິໂລນີ້ ໄປກິນເຂົ້າໄດ້ສາມບ່ອນເລີຍ ສາມປະເທດເລີຍເນາະ ຖືວ່າເຮັດໃຫ້ການທ່ອງທ່ຽວ ເຮັດໃຫ້ເປັນການດຶງດູດການທ່ອງທ່ຽວໄດ້ຫຼາຍຂຶ້ນ. ຜ່ານມາຖືວ່າເມືອງລາວເຮົານີ້ບໍ່ມີຊາຍແດນຕິດກັບທະເລເນາະ ມີແຕ່ວ່າເຊື່ອມຈອດ ເປັນການເຊື່ອມຈອດ. ດຽວນີ້ເຮົາສາມາດເວົ້າໄດ້ເລີຍວ່າ ລາວເຮົາກໍເຂົ້າໄປເຖິງທະເລໄດ້ສະບາຍເນາະ ອອກຈາກທະເລເບື້ອງຕາເວັນອອກ ໄປສູ່ທະເລເບື້ອງຕາເວັນຕົກ ຜ່ານລາວເຮົາ ເຮົາສາມາດໄປທາງໃດໄດ້ໝົດເນາະ ຖືວ່າຕອບໂຈດໄດ້. ເຮົາປາບປື້ມ ແລ້ວກໍພ້ອມທີ່ຈະ ເອີ້ນວ່າຜັນຂະຫຍາຍໄປໄດ້ທຸກທາງເນາະ ຊິເປັນຕາເວັນອອກກໍໄດ້ເຖິງທະເລຄືກັນ ໄປທາງຕາເວັນຕົກກໍເຖິງທະເລຄືກັນ ຖືວ່າໃຊ້ເວລາບໍ່ຮອດເຄິ່ງມື້. ຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຂວງບຶງການ ລາຊະອານາຈັກໄທ ບໍ່ພຽງແຕ່ເປັນການເສີມສ້າງສາຍພົວພັນລາວໄທເທົ່ານັ້ນ, ຫາກຍັງເປັນປະຕູສູ່ຫວຽດນາມ ແລະ ພາກໃຕ້ຂອງຈີນ, ເປັນການເສີມສ້າງບົດບາດຂອງພາກພື້ນ ໃນຖານະເປັນເສັ້ນທາງເສດຖະກິດທີ່ສຳຄັນໃນອາຊີຕາເວັນອອກສຽງໃຕ້. ທ່ານຜູ້ຊົມທີ່ເຄົາລົບ, ຂົວມິດຕະພາບລາວໄທແຫ່ງທີ 5 ນີ້ ພາຍຫຼັງເປີດນຳໃຊ້ຢ່າງເປັນທາງການ ຈະກາຍເປັນປະຕູເສດຖະກິດທີ່ສຳຄັນ, ຫຼຸດຜ່ອນໄລຍະທາງ ແລະ ເວລາຂອງການຂົນສົ່ງສິນຄ້າ, ໂດຍສະເພາະແມ່ນການເຊື່ອມໂຍງເສັ້ນທາງຄົມມະນາຄົມຈາກໄທຜ່ານລາວໄປສູ່ຫວຽດນາມ ໂດຍໄລຍະທາງ 150 ກິໂລແມັດ. ການນຳໃຊ້ຂົວແຫ່ງນີ້ເປັນຜົນປະໂຫຍດມາສູ່ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການແລກປ່ຽນລະຫວ່າງປະຊາຊົນຂອງສອງຊາດ ໃຫ້ມີການຈະເລີນເຕີບໂຕແຂງແຮງໃນອະນາຄົດ. ບຸນໜອມ ແພງສະໄໝ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກແຂວງບໍລິຄຳໄຊ.